ເຮົາແປະໃສ່ແລ້ວມັນບໍ່ຕິດ. ຄັນເຮົາໂຊຫັກແຂ້ວນະ ເຮົາແປະແຕ່ໝ່ອງປາຍມັນນີ້ ມັນຊິບໍ່ຕິດ. ແມ່ນບໍ່? ບໍ່ໄດ້. ຫັກຈັກອັນນະ? ຫັກມັນເລີຍ. ໃຜຫັກ? ບໍ່ຈັກ. ມັນເປັນໂສ້ ມັນເປັນໂສ້ຊອຍ ອັນນີ້ບໍ່ແມ່ນໂສ້ຕັດ. ຈັ່ງກໍຫັ້ນແຫຼະ. ນັ້ນໂລດ ໃຫ້ຄືແຕກໂຄກຢູ່ເນາະ. ມັນເປັນໂສ້ຊອຍ ອັນນັ້ນມັນເປັນໄອ້ນັ້ນ ໄມ້ນອນ ໄມ້ພ້າວໄດ້ບໍ່? ໄມ້ພ້າວກໍຕັດ ກໍແຕກໂຄກກັນແລ້ວ ມັນກໍຊິຕັດໃຫ້ເບິ່ງ. ສະບາຍດີເດີຫຼານເດີ. ລອງດູ ໄດ້ວ່າຕັດບໍ່ໄດ້ບໍ່? ໄດ້ຢູ່ ໄດ້ຢູ່ ໄດ້ຢູ່. ແຕ່ວ່າຕ້ອງເຕັ້ນຕິ. ແຕ່ວ່າເຮົາເອົາແປະໃສ່ປາຍມັນ ເອົາປາຍ ຄັນເຮົາຊິແປະ ແຕ່ວ່າເບິ່ງແລ້ວກັບບໍ່ຕ້ອງຊິເມື່ອຍເນາະ. ເອົາເນາະພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກະ ມາພີ່ນ້ອງເອີຍ ຕົ້ນໝາກລຳໄຍທີ່ມັນລົ້ມຫັ້ນແຫຼະເນາະພີ່ນ້ອງເອີຍ. ດຽວບ່າວໄລຊິໄປລອງເບິ່ງຈັກໃໝ່ທີ່ບ່າວຍາວມາມອບໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍ. ໂອ້ ຖືວ່າໃນຮອບຫຼາຍເດືອນແລ້ວພີ່ນ້ອງເອີຍ ທາງບ່າວໄລບໍ່ໄດ້ຈັບຈັກເນາະ. ຊິລຸຍອີກຮອບກ່ອນພີ່ນ້ອງເອີຍ ຫຼາຍເດືອນແລ້ວທີ່ບໍ່ໄດ້ລຸຍເນາະ. ລອງເບິ່ງກ່ອນພີ່ນ້ອງເອີຍ ຈັກວ່າລືມບໍ່ໄດ້ບໍ່ຈັກ ວ່າຍາວຫົວຂວັນຢູ່ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າເນາະພີ່ນ້ອງເອີຍ. ດຽວໄປຖາມນ້ອງເພິ່ນກ່ອນພີ່ນ້ອງ ວ່າມີນ້ຳມັນຢູ່ບໍ່ເນາະ. ຄັນບໍ່ມີ ທາງບ່າວໄລຊິໃຫ້ນ້ອງເພິ່ນໄປຊື້ເນາະ. ໃນບ້ານນີ້ເພິ່ນມີຂາຍຢູ່ບໍ່ ຫຼືແນວໃດເນາະ. ຄັນບໍ່ມີຂາຍກະຂະມັງອີກແລ້ວເນາະພີ່ນ້ອງເອີຍ. ຄັນຊິແລ່ນອອກໄປຊື້ຢູ່ນອກກະ ກັບເຂົ້າມາກະຄືຊິຄ່ຳແລ້ວລະ. ໄປພີ່ນ້ອງເອີຍ ເຂົ້າໄປຖາມທາງນ້ອງເພິ່ນກ່ອນພີ່ນ້ອງເອີຍ ເນາະພີ່ນ້ອງເອີຍ. ກົກໝາກໃຫຍ່ຢູ່ດີໆກະນ້ອຍອົກນ້ອຍໃຈລົ້ມເອງພີ່ນ້ອງເອີຍ. ໂອ້ຍ ສະບາຍດີເດີເນາະ. ຍັງເຫຼືອຢູ່ບໍ່ ນ້ຳມັນນະນ້ອງ? ນ້ຳມັນທອດ. ນ້ຳມັນທອດ ນ້ຳມັນທອດບໍ່ ບ່າວຍາວ? ນ້ຳມັນໄອ້ ຈັກ ນ້ຳມັນຈັກຫັ້ນແໝ ນ້ຳມັນໄອ້ລົດ ນ້ຳມັນລົດຈັກຮະ ຍັງເຫຼືອຢູ່ບໍ່? ຍັງບໍ່ໄດ້ນະເບິ່ງ. ເຈົ້າຈະຕັດຫຍັງ ເບິດແລ້ວບໍ່? ເບິດເລີຍບໍ່? ເປັນສອງທີອີ່ຫຍັງມີຢູ່ບໍ່? ມີ ມີ ມີເນາະ. ດິນດຳເດ້ ມີ ເພິ່ນມີຂາຍຢູ່ບໍ່ ໄອ້ນ້ຳມັນລົດຈັກຢູ່ບ້ານ? ມີ. ອໍ ເພິ່ນຂາຍຕຸກເທົ່າໃດ? 20 ພັນ. ເຈົ້າເຄີຍຊື້ແລ້ວບໍ່? ບໍ່ເຄີຍຊື້. 20 ພັນເນາະ. ດຽວໃຫ້ທາງນ້ອງເພິ່ນໄປຊື້ກ່ອນພີ່ນ້ອງເອີຍ. ຢູ່ໃນ 20 ພັນນີ້ແຫຼະ. 30 ກໍໄດ້. ເອົາໄປ 30 ເນາະ. ເຜື່ອໄວ້. ອ່ະ ເບິ່ງກໍໄດ້ ເບິ່ງເຮືອນ. ບໍ່ ເອົາໄປຊື້ມາໂລດ ມັນຈັ່ງບໍ່ເສຍເວລາ. ເພາະວ່າມັນບໍ່ພໍດອກ. ໄປຊື້ມາໂລດ ເອົາໄປ 30 ຄັນມັນເຫຼືອກໍຈັ່ງມາຄືນ. ບໍ່ພໍຕື່ມໃສ່ເດີ. ຄັນບໍ່ພໍຕື່ມໃສ່ເດີ. ມີຢູ່ບໍ່? ຄັນບໍ່ມີກໍເຊັນໄວ້. ຈົ່ມຢູ່ອັນນີ້ ຫ່າງເອີຍເນາະ. ກິນໝາກລຳໄຍ ອັນມັນຕົກ ໄອ້ກົກມັນຫັກຫັ້ນບໍ່? ໂດຍ. ມັນກໍຫວານຢູ່ບໍ່ ວ່າຫຍັງ? ມັນບໍ່ມີຮອດອັນເນື້ອມັນ. ແຕ່ຊິຫຼາຍເນາະ. ແມ່ນແຫຼະ. ພີ່ນ້ອງເອີຍ ເອົາ ດຽວລໍທາງນ້ອງເພິ່ນມາກ່ອນພີ່ນ້ອງເອີຍ. ນອນນຳບໍ່ມື້ນີ້? ຮະ? ນອນບໍ່? ຈະນອນບໍ່? ຂ້ອຍກໍບໍ່ໄດ້ນອນນະ ຂ້ອຍກໍໃຫ້ຂ້ອຍນອນກັບໃຜນະ. ຂ້ອຍນອນເມື່ອຄືນ. ນອນແນວໃດ? ນ້ຳມັນ ນ້ຳໄອ້ເປີດໃສ່ຖັງອາບບໍ່? ນ້ຳມັນນັ້ນວ່າຍ່ອຍເບິດຄືນ. ນ້ຳ ປັກ ປັກ ອັນເຂົ້າໄປນອນໂຮງແຮມທີ່ວ່າຈຸຂ້ອຍເຂົ້ານອນຫັ້ນບໍ່? ອໍ ໂຮງແຮມອີ່ຫຍັງວະ? ໂອ້ ກອງຊອງບໍ່ ຫຼືອີ່ຫຍັງ? ນອນບໍ່ຫຼັບເບິດຄືນ ພີ່ນ້ອງເອີຍ. ກໍເລີຍອັນລຸກໄປປິດໄຟຫ້ອງນ້ຳ ຈັ່ງນອນຫຼັບ. ເຫຼື້ອມຕາ. ມີນ້ອງຜູ້ເພິ່ນທີ່ວ່າຢູ່ໃນຫັ້ນ ເພິ່ນບອກຂ້ອຍຢູ່. ຜີຫຼາຍບໍ່? ຜີຫຼາຍເລີຍ ຂ້າງໆໃນຫັ້ນເຄີຍມີຄົນຜູກຄໍຕາຍບໍ່? ພໍແລ້ວ. ໂອ້ຍ ຈ້າງຂ້ອຍກໍໄປບໍ່. ແຕ່ວ່າຢູ່ຝັ່ງຕົງຂ້າມຫັ້ນນະ ເພິ່ນວ່າ. ອ້າວ ຕົງຂ້າມ ຂ້າມມາບໍ່? ແມ່ນ ຂ້າມໄປຂ້າມມາໄດ້ແລ້ວ ແຕ່ວ່າ ຕົງຂ້າມຕົວໃດ? ຕົງຂ້າມ. ເຈົ້ານອນເບີຫຍັງ? 13. 13 ຂ້າງໆກັນເລີຍ. ຮະ? ຂ້າງໆກັນເລີຍນ້ອງເພິ່ນນະ. ເວົ້າອີ່ຫຼີບໍ່ເຮີ້ຍ? ເອົາອີ່ຫຼີແລ້ວ. ໂອ້ ແຕ່ວ່າເສັ້ນຂ້ອຍກໍເກັ່ງເຕີບເນາະ. ໂດຍ ປະຕູລາວບໍ່ໄດ້ເຫັນຮຸ່ງເດ້. ແລ້ວກໍໄປຕື່ນເນາະ. ນັ້ນແຫຼະ ຂ້ອຍຍັງງົງຢູ່ດຽວນີ້ ມື້ນັ້ນລາວຍ່າງຕຳເສົາເຮືອນນ້ອງພອນປຶ້ງ. ຮະ? ຢູ່ຝັ່ງທາງຫຼັງຫັ້ນນະ ຂ້າງໆຫ້ອງນ້ຳຫັ້ນນະ. ແຕ່ບໍ່ແມ່ນຢູ່ຫັ້ນເນາະ. ບໍ່ແມ່ນຢູ່ຫັ້ນ. ເອີ ມີຄົນຜູກຄໍຕາຍຢູ່ຫັ້ນ. ແມ່ນ. ຈັກຄາວໜຶ່ງ ປັອກ ປັອກ ປັອກ. ເອົ້າ ຂ້ອຍນອນຄືຈັ່ງບໍ່ໄດ້ຍົດໄດ໋ ຫ້ອງເບີ 13. ຮະ? ບໍ່ໄດ້ຍົດໄດ໋. ເອົາພື້ນນັ້ນວ່າ ໂຕຫ້ອງນ້ຳກະຈັກຄົນຊິດັງຈັກເລີຍ ປັອກ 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 ປັອກຢູ່. ບໍ່ແມ່ນລະ ບໍ່ຍາວ. ຮະ? ບໍ່ແມ່ນລະນັ້ນ ຂ້ອຍນອນຄືບໍ່ໄດ້ເປັນຫຍັງ. ເຈົ້າໄປຫ້ອງເບີຫຍັງ? ເບີ 13 ຂ້ອຍກໍນອນ ເບີ 17 ຂ້ອຍກໍນອນ 15 ຂ້ອຍກໍນອນ. ເອີ ແຕ່ວ່ານອນເລື້ອຍກັບເບີ 13. ນອນບໍ່ຫຼັບດອກ ຂ້ອຍຢາກຮ້າຍ ຂ້ອຍໄປປິດ ອັນວ່າ ໄປປິດໄຟໄວ້. ປິດໄຟໄວ້ ແຮງຕື່ມ ຫຼັບກໍເກາະ ກໍເກາະ ແຕ່ເຈົ້າຂອງເດືອມຕາ. ແຕ່ເຈົ້າຂອງເດືອມຕາຕິ. ໂອ້ຍເນາະ ຂ້ອຍ ບໍ່ມັກ ຂ້ອຍບໍ່ຍາວ ບໍ່ມັກຄວາມຊ່ຳແຈ້ງພີ່ນ້ອງ. ອໍ ມືດເທົ່າໃດແຮງດີ ຫ້ອງນອນນີ້. ເອີ ຄ້າຍໆ ຂ້ອຍບັດບໍ່ໄດ້ເດ້ ບໍ່ຍາວ ຕ້ອງເປີດໄວ້ໄດ໋ ຄັນຂ້ອຍນອນຄົນດຽວ ຄັນນອນນຳໝູ່ປິດໄດ້. ບໍ່ໄດ້ ສຳລັບສ່ວນໂຕບໍ່ຍາວນັ້ນ ບາງຄົນອາດຊິເວົ້າວ່າ ຖ້າຕື່ນມືນຕາຂຶ້ນມານະ ຖ້າມັນມີອີ່ຫຍັງນັ້ນ ຖ້າເປີດໄຟນະ ມັນຍັງເຫັນແລ້ວ ເປີດໄຟຂຶ້ນມາ ມັນຍັງເຫັນແຈ້ງແລ້ວ ປິດໄຟໄປບັດມືດໄປເບິດແລ້ວ ຄືໃຫ້ແດ່ຂ້ອຍນະ. ນີ້ ຈັກຂ້ອຍບັດຢາກເປີດໄຟໄວ້ຂ້ອຍນະ ກໍນອນບໍ່ຫຼັບ. ແຕ່ວ່າຄັນນອນຫຼາຍ ນອນສອງຄົນນະປິດໄດ້ ຄັນຂ້ອຍນອນຜູ້ດຽວ ຂ້ອຍຊິເປີດຫ້ອງນ້ຳໄວ້ຂ້ອຍນະ. ຂ້ອຍນອນບໍ່ຫຼັບບໍ່ ຫ້ອງນ້ຳຂ້ອຍກໍປິດຄືນ ເປີດໄຟຫ້ອງນ້ຳໄວ້. ນອນກັບປະຕູນບໍ່? ຜູ້ດຽວ. ນອນຜູ້ດຽວ. ຄົນດຽວເລີຍ. ນອນ ເອີ ຄົນລະຫ້ອງເນາະ. ແມ່ນ. ອໍ ໂອ້ ຂ້ອຍໄປນອນຫັ້ນ ຂ້ອຍບໍ່ກ້ານອນຜູ້ດຽວຫາ ຂ້ອຍນອນ ຂະໜາດລຸງເຮີມ ລາວວ່າຕຶງໆແທ້ໆ ລາວຍັງບໍ່ກ້ານອນຜູ້ດຽວ. ເວົ້າຊື່ດອກ. ຮະ? ລຸງເຮີມນະ ລາວວ່າ ຢ້ານຈັ່ງນີ້ ລາວວ່າລາວບໍ່ຢ້ານ ຫຼືວ່າ ລາວສຳຜັດໄດ້ບໍ່? ແມ່ນ ແຕ່ວ່າຂ້ອຍກໍບໍ່ຮູ້ ແຕ່ຂ້ອຍນະ ຂ້ອຍບໍ່ກ້ານອນແຫຼະ ລາວກໍຊິຝືນໃຈນອນນຳຂ້ອຍຫັ້ນແຫຼະ ລາວກໍ ຂ້ອຍບໍ່ກ້ານອນເນາະ. ແຕ່ວ່າຂ້ອຍສຳຜັດເບິ່ງແລ້ວມື້ຄືນ. ເປັນແນວໃດ? ຮະ? ຂ້ອຍປິດກ໊ອກນ້ຳບໍ່ແໜ້ນ. ໂອ້ຍເນາະ. ບໍ່ ແຕ່ວ່າມັນໂຕຫ້ອງນ້ຳ ໂຕຊັກໂຄກມັນດັງຕະຫຼອດເດ້. ເອີ ເປັນໄຟນ້ຳມັນໄຫຼຂຶ້ນຕະຫຼອດ ຈອກ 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 ເຄີຍ. ເຮົາ ຖ້າຄົນໃດທີ່ຂີ້ຢ້ານນອນ ນອນຈິນຕະນາການໄປ ເຈົ້າເຂົ້າໃຈບໍ່? ໂດຍ. ຈິນຕະນາການໄປຄືໃນໜັງເພິ່ນເດັ່ນນະ. ໂດຍ. ເຂົາເດັ່ນໃນໜັງ ອັນວ່າຜີກົດຊັກໂຄກເອງນະ. ໂດຍ. ຄິດໄປເອງທັງນັ້ນນະຕິບັດນີ້. ເປັນເຮົາປຸງແຕ່ງໄປເລີຍ. ໂອ້ ຄົນຂີ້ຢ້ານນັ້ນ ຄືບໍ່ລົງບໍ່ຈັນ ຢ້ານຢູ່ບໍ່ໄດ້ນອນບໍ່ໄດ້ຂ້ອຍວ່າ. ໂດຍ. ອັນນີ້ ເວົ້າຈັນຢ້ານບໍ່? ຢ້ານເດ້. ວ່າເບິ່ງຄົນຄືຊິບໍ່ຢ້ານແທ້ບໍ່? ຢ້ານເນາະ. ອໍ ບໍ່ຍາວກໍຢ້ານຄືກັນ ຫາກແຕ່ກໍບໍ່ໄດ້ປານນັ້ນ. ໂດຍ ໂດຍ. ແຕ່ວ່າ ຕາຍ ບໍ່ເລື່ອງເກັ່ງ ຂວດຊາວພັນບໍ່ນະ ບໍ່ຍາວ? ຕາຍ ພໍຢູ່ບໍ່? ບໍ່ເລື່ອງເກັ່ງນີ້ສູ້ເມຍເຂົາບໍ່ໄດ້ດອກ. ໝາເຫົ່າໃນເຮືອນໃນຊານນີ້ ລຸກເລີຍ. ຂ້ອຍຍັງຄິດຢ້ານບໍ່ ລາວບໍ່ຢ້ານບໍ່? ລຸກເປີດເບິ່ງແລ້ວບໍ່? ຕາຍ ເທົ່າໃດ ບໍ່ຍາວ? ເທົ່າໃດກໍ ກືນບາດໜຶ່ງກໍ ເຈົ້າກໍຂີ້ເດ້ ເນາະ. ເທົ່າໃດອັນນີ້ນະ? ໂອ້ໂຫຍ ຕາຍແລ້ວອັນນີ້ ໄດ້ຢູ່ດອກ ໄດ້ຢູ່ດອກເນາະ. ເອົາເລີຍບໍ່? ດຽວ ຄ່ຳມືດປືດຕາແລ້ວ ໄປ ໄປ ຖືໄປພຸ້ນ ໄປ ໄປເບິ່ງຈັກເບິ່ງຫຍັງ. ໂອ້ ສີໄອ້ສົ້ມແປັດເລີຍເນາະ. ຢາກໄດ້ເດ້ຂ້ອຍກະ ຢາກໄດ້ຫຍັງ? ຢາກໄດ້ນີ້ແຫຼະ. ຊື້ເອົາ ຊື້ ຊື້ໜຶ່ງ. ເ ທົ່າໃດຖືກໆ? 10 ລ້ານ 11 ລ້ານ 11 ລ້ານ. ແມ່ນ ໂອ້ໂຫ ຕາຍແລ້ວ ບໍ່ເຕັມ ຂອງເຈົ້າກໍຍັງຖືກ 10 ລ້ານເລີຍ 10 ລ້ານຢູ່ ຫາກມັນກ້ອງມັນບໍ່ໄດ້ຄືໝູ່. ມືສອງບໍ່ໄດ້ ມືແລກບໍ່ໄດ້ດອກ ມືສອງ. ມືແລກນີ້ຕົກຢູ່ຈັກໝື່ນ ວ່າມາເນາະ? 20 ປາຍລ້ານມັ້ງ ມືແລກ. ປາດໂທ້ ຫຼືວ່າ 19 18 19 ລ້ານນີ້ແຫຼະ. ເອີ ໄປຊະປະ ໄປ ໄປ ໄປລົງ ໄປເບິ່ງຈັກເບິ່ງຫຍັງກ່ອນພີ່ນ້ອງເອີຍ. ໂອ້ ໃຊ້ຫີນເຈຍເຈຍເລີຍເນາະ. ເອົາແບບລວດເລັວເລີຍນະ ແບບບໍ່ຕ້ອງໝູນອອກມາຝົນເນາະ. ເອົາແບບບໍ່ຕ້ອງມ້າງໄປທາງໃດເລີຍ ມັນໄວເດ້. ເອົາແບບລວດເລັວເນາະ. ແມ່ນ ໂດຍ ມັນຈະໄວກວ່າ. ໂດຍ ເອົາມາຝົນຊິຫີນ ໂອ້ ໄປຊິໄດ້ ມັນບໍ່ແມ່ນໄຟທຽມ ມັນຝົນໄວຢູ່ດອກ ແຕ່ວ່າ ໂດຍ ມັນລຸຍໄວ. ໂດຍ ໂດຍ ໄວແທ້ມັນຝົນນັ້ນໄດ້. ແມ່ນ ແມ່ນ. ຜູ້ ພີ່ນ້ອງເອີຍ ທາງນ້ອງພອນເພິ່ນເອົາຈັກລົງມາແລ້ວ ຊິຕັດຕົ້ນໄອ້ໝາກລຳໄຍກ່ອນພີ່ນ້ອງເອີຍ. ເອົ້າ ໂອ້ ຕຶງແນ່ນີ້. ນ້ຳມັນຈະເບິດແລ້ວບໍ່ ນ້ຳມັນນະ? ເບິດແລ້ວ. ຮະ? ຍັງໜ້ອຍດຽວ ຍັງໜ້ອຍດຽວ ມາ ມາ ຕື່ມກັນ. ເອີ ເຈີແລ້ວໄທ ແທງກັບລືນເລີຍ ບ່າວໄລ ໂດຍ ຈັດການ. ສະບາຍດີເດີ ໂດຍ ເນາະພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ດຽວເຮົາມາຕໍ່ກົກໝາກລຳໄຍ. ຫຼາຍຜ້າຫຼາຍປີໄດ້ເດ້ນີ້ ໃນຮອບຫຼາຍເດືອນພີ່ນ້ອງເອີຍ. ໂອ້ຍ ເພິ່ນເວົ້າຢູ່ເດ້ ຈັບກ່ອນ FC ເວົ້າຢູ່ເດ້. FC ເວົ້າຢູ່ບໍ່? ເວົ້ານະ ລືມແລ້ວ ບໍ່ໄດ້ລືມແລ້ວວ່າຊັ້ນ. ຍັງຢູ່ ແຕ່ວ່າໃຊ້ອັນນັ້ນເດ້ຊະ ແຈເດ້ ແຈຄືໂຕ. ຈະລືມຢູ່ບໍ່? ກົງຍິວວ່າຈະເທື່ອນຈະແຕວນະ. ໂອ້ ແຕກຄົບຕິ. ເຊື່ອເຈົ້າຢູ່. ບໍ່ໄດ້ມີອັນນັ້ນບໍ່ນີ້? ອີຫຍັງ? ເຫຼັກສີ ມີແລ້ວ ມີເບິດ. ຢ່າລະ ເວົ້າໄດ ຢ່າບໍ່ໄດ້ໄດ. ຈັກໜ້ອຍມັນຄົມຫຼາຍ ມັນຊິໄວໂພດ. ໂອ້ ມັນບໍ່ໄດ້ແມ່ນ ມັນບໍ່ໄດ້ຄືຈັກຈັ່ງໃດ. ແມ່ນ ບໍ່ຄືບໍ່? ໂອ້ ມັນຈັກ ອັນນີ້ຈັກຂ້າງນ້ອຍ. ໂອ້ ຂອງຂ້ອຍມັນຈັກໃຫຍ່ເນາະ. ໂອ້ ເປະໃສ່ໄຫຼຫຼຸດນະ. ໂສ້ຂອງປອມຊັ້ນຈ້ະ. ກະຈັກແຫຼະ ມານຳມັນ ຈັກປອມຈັກແທ້ແຫຼະ. ເອີ ເຈົ້າບໍ່ຊື້ມາ? ໂອ້ ໂອ້ ຄັກ ຄັ້ງແລກເລີຍເດ້. 2000 ພຸ້ນ. ໂອ້ ຄັ້ງແລກເລີຍເດ້ທີ່ວ່າ ເພິ່ນໃຫ້ມາຕັດຟືນຊື່ ບໍ່ໄດ້ຕັດຟືນດີ ບາດນີ້ຕັດກົກບັກໃຫຍ່ເລີຍບາດນີ້. ກົກບັກໃຫຍ່ກໍຂາດຄືກັນນະເຮີ້ຍ. ຂາດເບິດ ມາແຕ່ແປະໃສ່ ກົກພ້າວນີ້ກໍລົງໂລດນີ້. ແຕ່ວ່າ ໂອ້ ກາ ໄກ່ ກາແລດ ແດດ ແຮດ ແຮດກັບແດດອັນດຽວກັນເນາະ. ແດດ ແລດ ມັນດິນຂ້ອຍກໍຊື້ຄັກໆເນາະ ສອງທີ. ຂ້ອຍຄືບໍ່ເຄີຍເຫັນວ່ານີ້. ໂອ້ ຂອງແທ້ເດ້. ຂອງແທ້ບໍ່? ໂອ້ ເທົ່າໃດ? ມາກັບຈັກ ມາກັບຈັກບໍ່? ເອີ ໃສ່ແລ້ວນະ ສອງທີຂອງແທ້ບໍ່ແມ່ນແນວນີ້. ເອີ ຢ່າມັນເຖາະ ກໍວ່າເອົາກວ່າ ຂອງແທ້ມາແຕ່ໂຮງງານ. ຂອງແທ້ມາແຕ່ໂຮງງານເນາະ. ເພິ່ນ ໂຮງງານຜະລິດຈັກ ເຂົາໃຊ້ຢາຟ້າເຮີ້ຍຕົວນີ້. ຈັ່ງວ່ານະເຮີ້ຍ. ເອົາໃສ່ນ້ຳມັນຫຼາຍໂພດ. ຫື? ອັນນີ້ຫຼາຍໂພດ. ໃສ່ເຄິ່ງໜຶ່ງເນາະ. ໂອ້ ໄດ້ ພໍບໍ່? ພໍແລ້ວ. ໃສ່ເຕັມກໍໄດ້ນະ ບໍ່ເປັນຫຍັງດອກ. ໃສ່ຫຼາຍແຮ່ງດີຕິ. ເພິ່ນເວົ້າຢູ່ ເພາະວ່າຂ້ອຍຖາມເພິ່ນເວົ້າຢູ່ເດ້ ບໍ່ໄດ້ ອັນບໍ່ດີຕິ ບໍ່ໄດ້. ໃສ່ຫຼາຍແຮ່ງດີ. ຂ້ອຍຖາມເພິ່ນວ່າ ໃສ່ຫຼາຍນີ້ມັນມີຜົນຫຍັງບໍ່? ບໍ່ມີຜົນຫຍັງລາວວ່າ. ບໍ່ມີຜົນຫຍັງ ແຕ່ວ່າ ຖ້າໃສ່ໜ້ອຍລະມີຜົນລາວວ່າ. ຄັນວ່າເຮົາປະໄວ້ນະ ນ້ຳມັນມັນຢາກໜຽວຄ້າງຖັງນະ ມັນຕິດຍາກ ປະມານນັ້ນ. ນ້ຳມັນອັນນີ້ບໍ່? ມີຜົນກັບໂອຊີເຢນແຫຼະ. ມັນຈູດບໍ່ແພ້. ແມ່ນ. ໂອ້ ມັນໜຽວເດ້. ເຮົາກະອອກບໍ່? ຄັບ ລັດໄດ້ແລ້ວເນາະ. ຂອງຂ້ອຍແຊ່ໄວ້ຫັ້ນຕະຫຼອດ. ຄືເກົ່າຕິ? ຄືເກົ່າ. ໄດ້ຫຼຸດ ໄດ້ຫຼຸດ. ຄັກເດ້ຂອງເຈົ້າເນາະ. ເທົ່າໃດ ຂອງເຈົ້າຊື້ເທົ່າໃດຂອງເຈົ້ານະ? ໄອ້ 3 ລ້ານບໍ່ ແຕ່ມັນແຕ່ດົນແລ້ວເດ້. 3 ລ້ານຕະກີ້ມັນກໍໂຍ. ເອົາໃສ່ອີກນີ້ ໃສ່ເບິດເລີຍ. ຫຼາຍປີແລ້ວເດ້. ໃຊ່ ໂອ້ ບໍ່ໄດ້ເຫັນພາບອັນນີ້ແຕ່ເຫິງເດ້ພີ່ນ້ອງເອີຍເນາະ. ໃນຮອບຫຼາຍເດືອນເນາະວ່າຫຍັງ. ປານໃດດອກ ເບິ່ງຄັກແລ້ວບັດນີ້ ການຈັບອັນນ່ານີ້ຫັນນີ້ກໍບໍ່ປານໃດແລ້ວ. ລືມແລ້ວ. ບໍ່ໄດ້ລືມໃດ. ຮະ ເບິດ. ປິດເບິ່ງກ່ອນ. ແຄ່ໝ່ອງປິດເປີດນະ. ມັນບໍ່ຄືກັນບໍ່ ແຕ່ລະຈັກນະ? ຄືກັນນະຕິ. ຄືກັນນະ ເກັ່ງໂຊກະ. ບໍ່ເຕັນ ຄົນແຖວໃດມັນບໍ່ເຕັນ ດຽວຄົນແຖວບໍ່ໄດ້ເຕັນຕົວະ. ມັນບໍ່ທ່ຽງເດ້ລະພໍ່ລາວວ່າ. ຮະ ບໍ່ທ່ຽງລາວວ່າ. ຍັງບໍ່ທ່ຽງ. ໂສ້ ຮັກແຖວ ດຽວຄົນມັນຍັງບໍ່ໄດ້. ມັນເຕັ້ນລາວວ່າ. ໂອ້ ຈັກກະເຕັ້ນເປັນບໍ່ພໍ່? ລອງບໍ່? ຈະລອງເບິ່ງບໍ່? ຈະລອງແລ້ວບໍ່? ລອງແລ້ວບໍ່? ລອງໃໝ່ ລອງໃໝ່ເອົາ. ໂອ້ ບໍ່ໄດ້ ລາວຊຽນເກົ່າເດ້. ໂອ້ ບໍ່ແມ່ນຊຽນໃດ. ຊີ້ໃຫ້ຕົ້ນໃດ ຕົ້ນນັ້ນລົ້ມໄດ້ລາວເຮັດນີ້ ເຊື່ອລາວຢູ່ ບໍ່ໄດ້ນີ້ ຍ່ອງໃສ່ລາວກໍໄດ້ພີ່ນ້ອງເອີຍ. ຄັກບໍ່? ປິດເປີດ ລອງເບິ່ງອະ. ເປີດນຳກ່ອນ. ເອີ ມີບໍ່? ເອີ ພໍ ໄປ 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 ໃສ ເອົາກໍໄປພຸ້ນກັນກວ່າເນາະ. ເອົາໄວ້ ເອົາໄວ້ນະ ໄວ້ນະ ໃຫ້ເບິ່ງເພິ່ນກ່ອນ ຕັດໄດ້ບໍ່ ແທ້ບໍ່ ເກັ່ງບໍ່? ແທ້ບໍ່? ສະບາຍດີນ້ອງພອນ. ໂດຍ ສະບາຍດີ. ເອີ ເອົາ ນ້ອງພອນ ສອງ ຈັບໃຫ້ແດ່ ຈັບໃຫ້ແດ່. ເອີ ຈັບງາມເດີ. ເອົາໃຫ້ຜົວເດີ. ຈັກງາມຈັກບໍ່ງາມ. ເອີຍ ມາເດີ ນ້ອງພອນນອນປຽກ. ໄມ້ຂ້ອຍຢູ່ ໃສ? ຂອບຄຸນຄ່ະ. ມີຫຍັງ? ຢາກຫຼິ້ນເກມນະນີ້. ແມ່ນຖາມຫາອ້າຍເພິ່ນບອກວ່າ ຂອບຄຸນຄ່ະ ຂອບຄຸນຄ່ະ. ໂອ້ຍ ປະຕູນລາວເບິ່ງກັນນະ ນ້ອງຍິ້ມຫຼາຍແລ້ວ ລາວກໍເລີຍໄປບອກນ້ອງເດ້. ຂອບຄຸນຄ່ະ. ອອກແມ່ ຍັບແມ່. ມັນຄືເຕັ້ນແທ້ເຮີ້ຍ. ນ້ຳມັນບໍ່ນັ້ນບໍ່ເຮີ້ຍ? ບໍ່ແມ່ນ ເປັນນ້ຳໂສ້ ເປັນນ້ຳໂສ້. ເອີ ໂສ້ມັນຍັງບໍ່ໄດ້ລຽມນະນີ້ບໍ່? ແມ່ນບໍ່? ໂອ້ ໂອ້ ເຕັ້ນລົງໆຢູ່ນີ້ ເຕັ້ນລົງນະ ມາພີ້ລະ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີ ໂອ້ຍ ໂສ້ຫັກແຂ້ວສະເພາະ ສະບາຍດີເບິດ ໃຜຫັກແຂ້ວ ຄົນ ໂສ້ຫັກແຂ້ວ ມີຫຍັງໂສ້ຫັກແຂ້ວເຮີ້ຍ ເອີ ເຂົາຫັກເດືອຍອອກເລີຍນີ້ ໃຜຫັກອອກ ຈັກລະ ອ້າວ ສະເພາະຊ່າງເຕັ້ນ ຄືຊ່າງວ່າແທ້ບາດນີ້ ຫັກແຂ້ວແບບໃດເຮີ້ຍ ເອົ້າ ນີ້ຫັກເດືອຍອອກເລີຍນີ້ ຮະ ເພິ່ນຫັກເດືອຍອອກ ປົກກະຕິມັນຊິມີເດືອຍຢູ່ນີ້ນະ ເຮົາແປະໃສ່ແລ້ວມັນບໍ່ເຕັ້ນ ຄັນໂສ້ຫັກແຂ້ວນະ ເຮົາແປະແຕ່ໝ່ອງປາຍມັນນີ້ ມັນຊິບໍ່ເຕັ້ນ ແມ່ນບໍ່ ບໍ່ໄດ້ ຫັກຈັກອັນນະ ຫັກເບິດເລີຍ ໃຜຫັກ ບໍ່ຈັກ ມັນເປັນໂສ້ ມັນເປັນໂສ້ຊອຍ ອັນນີ້ບໍ່ແມ່ນໂສ້ຕັດ ອໍ ຈັ່ງກໍແລ້ວ ນັ້ນມັນບໍ່ໄດ້ຄືແຕກໂຄກຢູ່ເນາະ ມັນເປັນໂສ້ຊອຍ ອັນນັ້ນມັນເປັນໄອ້ນັ້ນ ໄມ້ນອນ ໄມ້ພ້າວໄດ້ບໍ່ ໄມ້ພ້າວກໍຕັດ ກໍແຕກໂຄກກັນແລ້ວ ມັນກໍຕັດ ສະບາຍດີເດີຫຼານເດີ ອ່ະ ລອງດູ ແສດງວ່າຕັດບໍ່ໄດ້ບໍ່ ໄດ້ຢູ່ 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 ແຕ່ວ່າຕ້ອງເຕັ້ນຕິ ແຕ່ວ່າເຮົາເອົາແປະໃສ່ປາຍມັນ ເອົາປາຍ ຄັນເຮົາຊິແປະຍາວນີ້ບໍ່ໄດ້ ເກາະ ເກາະ ນີ້ໆ ໄປຖາມກັນ ຈັບນີ້ແລ້ວຄິດຮອດຢູ່ບໍ່? ຄິດຮອດຢູ່ ນະ ມາຫາລາວດີໆເດີ ເອີ ກ້ອງນະ ຮະ ຄິດຮອດ ຄິດຮອດຢູ່ບໍ່? ໂອ້ ຄິດຮອດຢູ່ ເອີ ໃຄຢູ່ຊັ້ນ ຢ້ານວ່າລືມແລ້ວຊັ້ນດອກ ແຕ່ວ່າມັນກໍສູ້ຂອງຂ້ອຍບໍ່ໄດ້ນະ ຂອງຂ້ອຍແປະໃສ່ຈວດແລ້ວວະ ເອີ ເປັນໄງເນາະ ກໍເວົ້າອີກທີນະ ໂອ້ຍ ເຮີ້ຍ ນ້ອຍໃຈນີ້ ບໍ່ ກໍບໍ່ ກໍຄັກຢູ່ ຄັກຄົນລະແບບ ເອີ ເອົາເວົ້າ ເວົ້ານຳຕັດນຳ ມັນຈັ່ງແລ້ວເລີຍເນາະ ຕັດໄປໄດ້ໃຫ້ເປັນປະໂຫຍດ ຕັດໄປໄດ້ໃຫ້ເປັນປະໂຫຍດ ຕົວໃດ ສ່ວນໃດທີ່ມັນເຮັດລະຄວນໄດ້ ກໍເຮັດເດີ ເອີ ເອີ. ແມ່ນອີ່ຫຼີນະ ຄັນເຈົ້າບໍ່ອອກມານັ້ນຮຽບຮ້ອຍ. ເອົາເນາະ ພີ່ນ້ອງເອີຍ ວ້າວ ບ່າວຕູນ ໂອ້ ລະວັງມັນດຶງໄປນຳເດີ. ແມ່ນ ແມ່ນຄວາມເວົ້ານີ້ນະ ຄັນເຮົາບໍ່ຮູ້ຈັກຈັງຫວະ ມັນກໍຕັດບໍ່ໄດ້. ບໍ່ຍາວບັດນີ້ພີ່ນ້ອງເອີຍ. ລະວັງໂສ້ຂາດແທ້ເດີ. ໂອ້ ຄັກໆໆໆ ເອົາໃຫຍ່ໆເນາະ. ແจ๋ว แจ๋ว แจ๋ว ເອົາເນາະ ພີ່ນ້ອງເອີຍ ໂອ້ ທາງນ້ອງເພິ່ນກໍຂົນໄປລະ. ຂົນໄປເລີຍ ຂົນໄປເລີຍ. ຮຶມ ໄຫນ ພໍແລ້ວບໍ່? ພໍແລ້ວບໍ່? ນ້ຳລາຍຈົນເຫີຍ. ໂອ້ຍ ໜັກເລື່ອງເກົ່າ. ໂດຍ ເຊື່ອແລ້ວ ຂ້ອຍເຊື່ອເຈົ້າແລ້ວວ່າຍາວ ໂອ້ ມີແຕ່ນີ້ຂີ້ຮ້າຍກວ່າໝູ່. ເອົາ ໂອເຄ ສະນັ້ນ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກັນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີເດີເນາະ.